ເນາະ ບັນຍາກາດດີໆເນາະ ມື້ນີ້ມາເບິ່ງຕັດເຂົ້າ. ກໍຊິພາມາເບິ່ງລົດຕັດເຂົ້າດັດແປງເນາະ ເພື່ອເປັນອັນແນວທາງໃຫ້ຫຼາຍຄົນທີ່ວ່າຢາກໄດ້ລົດຕັດເຂົ້າ. ອັນນີ້ກໍເປັນລົດຕັດເຂົ້າດັດແປງເນາະ ເອົາມາ ຂ້າພະເຈົ້າມາເຮັດເອງເນາະ ລົດອັນນີ້ ບໍ່ແມ່ນເຮັດເອງ ເອົາມາປະກອບເອງ ກໍຊິນີ້ເນາະ ປະມານນີ້. ອັນນີ້ເປັນຫົວຕັດເຂົ້າແບບຕິດລົດໄຖນາເດີນຕາມ. ນີ້ ຕົວນີ້ກໍເປັນໂຄງລົດໄຖເດີນຕາມ ໂຄງສີ່ເກຍທຳມະດານີ້ແຫຼະເນາະ. ນີ້ກໍເປັນຈັກ ຈັກນີ້ກໍຈັກແຮງວະ ປະມານ 7.5 ນີ້ແຫຼະເນາະ 7-8 ແຮງນີ້ກໍໄດ້ເນາະ ຖືວ່າໃຊ້ໄດ້. ເກຍໜຶ່ງ ເກຍສອງ ເກຍສາມນີ້ກໍຍັງເຂົ້າໄດ້ເດ້ເນາະ ລົດຕົວນີ້. ຖ້າວ່າອອກໂຕໄປນີ້ໃສ່ເກຍສາມກໍຍັງໄດ້ເນາະ ລົດນີ້. ຊິມາແນະນຳວິທີຕັດ ມາຣີວິວໃຫ້ເບິ່ງພ້ອມເນາະ ການທຳງານຂອງມັນ. ນີ້ ສາມາດຕັດເຂົ້າຕ່ຳເຂົ້າສູງ ກໍຖືວ່າສາມາດຕັດຂຶ້ນໄດ້ດີສົມຄວນເນາະ. ວິທີຕັດກໍຄືບໍ່ໃຫ້ເຟືອງມັນຍາວເກີນໄປເນາະ. ນີ້ ຕັດໃຫ້ເຟືອງ ໃຫ້ຮວງເຂົ້ານີ້ພໍດີວິດອັນ ພໍດີວິດຫົວກ່ຽວເນາະ ພໍດີວິດອັນແດງໆອັນນີ້ ວິດຂຶ້ນມາໜ້ອຍໜຶ່ງນີ້ ປະມານສ່ຳນີ້ ເຮົາແນມໄປ ຊິເຫັນວ່າວິດຂຶ້ນມາໜ້ອຍໜຶ່ງເນາະ. ເຟືອງມັນກໍຊິບໍ່ຍາວ ແລ້ວກໍປັ່ນກໍຊິປັ່ນງ່າຍແດ່ເນາະ. ຕັດລົງຕ່ຳຫຼາຍບໍ່ໄດ້ເດ້ເນາະ ຕັດບໍ່ເປັນນີ້ ຕັດບໍ່ເປັນນີ້ ລົດປັ່ນເຂົາບໍ່ປັ່ນໃຫ້ເດ້ເນາະ. ອັນນີ້ກໍໃຊ້ງານມາປະມານ ໃຊ້ງານມາປີທີສາມແລ້ວເນາະ ໂຕນີ້ເນາະ. ແຕ່ວ່າຫົວກ່ຽວນີ້ໃຊ້ມາດົນເຕີບແລ້ວ ແຕ່ເກົ່າຊິເປັນຕິດໃສ່ກັບລົດໄຖນາເດີນຕາມເນາະ ຕິດໄຖນາເດີນຕາມ ຄັກ ແຕ່ມັນມີຂາແບບນີ້ເນາະ. ນີ້ ມີຂາໂຕນີ້ນີ້ ສາມາດປັບຂຶ້ນຕ່ຳຂຶ້ນສູງໄດ້ພໍສົມຄວນເນາະ ສຳລັບຂາ ສີ່ຂາໂຕນີ້. ບໍ່ຮູ້ວ່າຄູ່ມື້ນີ້ມັນມີຫຼືບໍ່ເນາະ ຄືສັງເກດແລ້ວຄືບໍ່ເຫັນວ່າໂຕມັນມີສີ່ຂານີ້ ຂາໂຕນີ້ ສີ່ຂານີ້. ແບງຊິດຶງຂຶ້ນໃຫ້ເບິ່ງ ເວລາເຮົາເຂົ້າສູງ ເຮົາກໍໃສ່ສາຍພານສັ້ນ ແລ້ວກໍມາດຶງໂຕນີ້ເນາະ. ນີ້ ມີເຊືອກມາດຶງໂຕນີ້ ດຶງຂຶ້ນນີ້ເນາະ ຫົວກ່ຽວມັນຊິຂຶ້ນມາອີກເນາະ. ນີ້ ດຶງຂຶ້ນດຶງລົງເດ້ ສົມມຸດເຂົ້າສູງເຂົ້າຕ່ຳ ສາມາດດຶງຂຶ້ນດຶງລົງໄດ້ເນາະ. ກະມາຣີວິວໃຫ້ເບິ່ງຄ່າວໆສ່ຳນີ້ເນາະ ບໍ່ໄດ້ມີຫຍັງຫຼາຍ ຊື້ມາເຮັດບໍ່ເປັນກະໃຫ້ຊ່າງເຂົາເຮັດໃຫ້ເນາະ. ເອົາຄລິບໄປນີ້ໄປໃຫ້ເຂົາເບິ່ງ ເຂົາກໍເຮັດໄດ້ແລ້ວນີ້ ເບິ່ງມາແຕ່ຢູທູບຄືກັນເນາະ. ອັນນີ້ກໍໄດ້ ນີ້ ດຽວຊິຕັດໃຫ້ເບິ່ງເນາະ. ມາ ປົດເກຍກ່ອນ ດຶງໂຕນີ້ຂຶ້ນກ່ອນເນາະ ໃຫ້ສາຍພານມັນຍານ ມັນຈັ່ງຕິດງ່າຍ. ນີ້ ວິທີຕັດ ເປີດ ບໍ່ມີໃຜຈັບກ້ອງໃຫ້ເນາະ ຈັບເອງ. ປ່ອຍລົງເນາະ ປ່ອຍໂຕນີ້ລົງ ຫົວກ່ຽວມັນກໍຊິທຳງານແຫຼະ. ເກຍໜຶ່ງເນາະ ປ່ອຍໂຕນີ້ ເບິ່ງເລີຍເນາະ. ຮວງເຂົ້າກໍຊິເຫັນປະມານນີ້ເນາະ ຮວງເຂົ້າກໍໄດ້ ຮວງເຂົ້າພໍດີວິດຫົວກ່ຽວໜ້ອຍໜຶ່ງເນາະ ມັນກໍຊິ ເຟືອງກໍຊິບໍ່ສັ້ນບໍ່ຍາວໂພດເນາະ. ຖືກບ່ອນເຂົ້າສູງໆ ເຮົາກໍສາມາດເງີງຫົວມັນຂຶ້ນໄດ້ເນາະ ກົ້ມຫາງມັນລົງ ຫົວມັນກໍເງີງຂຶ້ນເນາະ. ບາງບ່ອນເຂົ້າມັນບໍ່ຢາກງາມ ມັນກໍຕີບໍ່ຄ່ອຍອອກປານໃດ. ຄັນເຂົ້າບາງນີ້ກໍຊິຕັດຍາກ. ເລີຍເນາະ ເຂົ້າສູງເຮົາກະກົ້ມຫາງມັນລົງ ເຊີດຫົວຂຶ້ນໜ້ອຍໜຶ່ງເນາະ ໃຫ້ຮວງເຂົ້າປະມານນັ້ນນີ້ເລີຍ ສ່ຳນີ້ ກະຊິບໍ່ສັ້ນບໍ່ຍາວປານໃດ ແບບປັ່ນກະປັ່ນງ່າຍ. ຖ້າຕອນມັນຕ່ຳໆ ເຮົາກະຄ່ອຍກົ້ມລົງເນາະ ຄ່ອຍເງີງເອົາຫົວລົງ ຖ່າຍໄປນຳ ຕັດໄປນຳ. ອນນີ້ກໍສຳເລັດແລ້ວເນາະ ສຳລັບຕັດເຂົ້າ ຍັງຂົນບາດນີ້ ບັນຫາກໍຄືຂົນເນາະ ກໍຊິໄດ້ປະມານນີ້ແຫຼະ. ນີ້ກໍງາມແດ່ ຂີ້ລ້າຍແດ່ ບ່ອນງາມບ່ອນຂີ້ລ້າຍເນາະ.